ຕ້ອງມີຄຳຂວັນວ່າ ຫຍິບງາມ ຫຍິບເກັ່ງ ຫຍິບດີ ຮັບໃຊ້ມວນຊົນ ຮັບໃຊ້ມະຫາຊົນ ຮັບໃຊ້ກອງທັບ. ຄໍເສື້ອກະແມ່ນອົງປະກອບໜຶ່ງຂອງເສື້ອເນາະ, ກ່ອນຊິໄດ້ມາເປັນຄໍເສື້ອ ເຮົາກໍຜ່ານແບບສາມສີ່ຄົນພຸ້ນໃດ໋ ຫຍິບນະ. ອັນຖ້າເຮົາບໍ່ຕອກແໜ້ນ ບໍ່ໃສ່ແໜ້ນ ພັດອາດ ເວລາໄປນຳໃຊ້ ມັນອາດຈະຫຼຸດ. ຜົນງານຂອງອ້າຍນ້ອງທີ່ວ່າໄດ້ມາເຮັດວຽກຢູ່ໂຮງງານພວກເຮົານີ້ ເປັນເວລາດົນ ມີຜົນງານເນາະ. ແຕ່ລະປີຫັ້ນພວກເຮົາເອົາສັນຍາແຮງງານເຂົ້າໄປເປັນພົນທະຫານຫັ້ນ ໄດ້ຢູ່ຈຳນວນ ໄລຍະຜ່ານມານີ້ໄດ້ຢູ່ຈຳນວນ 22 ສະຫາຍ. ແຕ່ລະຂະແໜງການກໍມີຄວາມລະອຽດ ລາຍງານວຽກທີ່ວ່າຕົວເອງຮັບຜິດຊອບ ແລ້ວກໍອັນພົ້ນເດັ່ນ ອັນທີ່ຄົງຄ້າງ ຄືຂະແໜງຫຍິບເນາະ ທີ່ພວກເຮົາກໍຕ້ອງໄດ້ສຸມໃສ່ການຜະລິດເນາະ ທີ່ໃຫ້ມັນໄດ້ຮັບຜົນສຳເລັດ. ຢູ່ໃນຂະແໜງການຜະລິດນີ້ ມັນມີເປັນພົນທະຫານ ມັນມີສັນຍາແຮງງານເນາະ ກໍທຸກພາກສ່ວນກໍແມ່ນໄດ້ເອົາໃຈໃສ່ ໃຫ້ເອົາໃຈໃສ່ ບໍ່ວ່າແຕ່ຫ້ອງຕັດຈົນຮອດບ່ອນຫຸ້ມຫໍ່ອອກເຄື່ອງ ອັນນີ້ພວກເຮົາຕ້ອງໄດ້ເບິ່ງໃຫ້ມັນເປັນລະບຽບຮຽບຮ້ອຍໃນຂະແໜງການ. ຕ້ອງມີຄຳຂວັນວ່າ ຫຍິບງາມ ຫຍິບເກັ່ງ ຫຍິບດີ ຮັບໃຊ້ມວນຊົນ ຮັບໃຊ້ມະຫາຊົນ ຮັບໃຊ້ກອງທັບ. ໂດຍປະຕິບັດຕາມທິດຊີ້ນຳຂອງກົມໃຫຍ່ພະລາທິການກອງທັບ ກ່ຽວກັບວຽກງານຮັບປະກັນເຄື່ອງນຸ່ງຫົ່ມ ກໍຄືເຄື່ອງແບບຂອງພະນັກງານນັກຮົບໃນກຳລັງປະກອບອາວຸດກອງທັບປະຊາຊົນລາວ. ໂຮງງານຕັດຫຍິບເລກ 2 ກອງທັບ ມີຖານະທຽບເທົ່າກອງພັນນ້ອຍ. ສະຖານທີ່ຕັ້ງຢູ່ບ້ານບໍ່ ເມືອງໄຊ ແຂວງອຸດົມໄຊ, ມີຫົວໜ່ວຍການຈັດຕັ້ງ ແລະ ກຳລັງການຜະລິດ ແມ່ນຂຶ້ນກັບໂຮງງານຕັດຫຍິບເລກ 1 ກອງທັບ. ມີພາລະບົດບາດໃນການຕັດຫຍິບເຄື່ອງແບບຂອງນາຍ ແລະ ພົນທະຫານ. ໂຮງງານເປີດຂຶ້ນນຳໃຊ້ວັນທີ 25 ເດືອນ 12 2018 ຈົນເຖິງປັດຈຸບັນເນາະ ມີພະນັກງານກຳມະກອນຢູ່ພາຍໃນໂຮງງານຂອງພວກເຮົາຈຳນວນ 58 ສະຫາຍ, ມີໜ່ວຍພັກໜຶ່ງໜ່ວຍ, ສາມຂະແໜງການຂຶ້ນກັບສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຂອງພວກເຮົາເນາະ. ຖືວ່າວຽກງານຕົວຈິງຂອງພວກເຮົາກໍຄືການຫຍິບເຄື່ອງຮັບໃຊ້ກອງທັບໂດຍກົງ ແລະກະການຈັດແບ່ງວຽກງານກໍຄືຈັດແບ່ງແຜນງານມາແຕ່ກອງພັນໃຫຍ່ເລກ 1 ກອງທັບ ທີ່ວ່າຈັດແບ່ງຕົວເລກມາໃຫ້ພວກເຮົາຮັບ. ໃນຂະບວນການຜະລິດ, ນອກຈາກຮັບໃຊ້ພາຍໃນກອງທັບຕາມຕົວເລກທີ່ໄດ້ກຳນົດແລ້ວ, ຄະນະພັກຄະນະອຳນວຍການຍັງໄດ້ຊຸກຍູ້ ແລະ ສົ່ງເສີມ ໂດຍອີງໃສ່ຄວາມຮຽກຮ້ອງຕ້ອງການຂອງສັງຄົມ ກໍຄືບັນດາແຂວງທາງພາກເໜືອ, ໂດຍສະເພາະແມ່ນພາຍໃນແຂວງອຸດົມໄຊ. ວຽກງານການຕະຫຼາດຂອງພວກເຮົານີ້ເນາະ ຢູ່ໃນໂຮງງານຂອງພວກເຮົານີ້ກໍໄດ້ເຜີຍແຜ່ ອັນທີໜຶ່ງລະແມ່ນຂັ້ນແຂວງ ທ່ານບຸນຄົງເພິ່ນມາຢ້ຽມຢາມໂຮງງານຂອງພວກເຮົາ, ພວກເຮົາກໍໄດ້ລາຍງານສະພາບທີ່ວ່າພວກເຮົາມາຕັ້ງຢູ່ໃນແຂວງອຸດົມໄຊນີ້ເນາະ, ວຽກງານການຜະລິດ, ວຽກງານຫາລາຍໄດ້. ດຽວນີ້ເພິ່ນກໍໄດ້ຊ່ວຍເຫຼືອພວກເຮົາເນາະ, ທາງຂັ້ນແຂວງເພິ່ນກໍຊ່ວຍວ່າແນະນຳທຸກພາກສ່ວນຂອງຢູ່ແຂວງອຸດົມໄຊ, ບໍ່ວ່າພະແນກການຕ່າງໆນີ້ແມ່ນໃຫ້ຕັດເຄື່ອງນຸ່ງເປັນລະບຽບຮຽບຮ້ອຍ ມາຮັບໃຊ້ບໍລິການຢູ່ໂຮງງານຂອງພວກເຮົານີ້ເນາະ. ຖືວ່າເພິ່ນກໍໄດ້ເອົາໃຈໃສ່ເຖິງຄວາມສຳຄັນ. ແລ້ວກໍແຂວງອື່ນ ບັນດາກົມກອງທະຫານຂອງພວກເຮົາເນາະ ທີ່ວ່າຢາກຕັດເສື້ອສັງວະລີບໍ ຢາກຕັດຊຸດແວັດບໍ ທີ່ພວກເຮົາກໍຮັບໃຊ້ຢູ່ໃນແຂວງອື່ນເນາະ. ແຕ່ຄວາມຫຍຸ້ງຍາກຂອງພວກເຮົາກໍມີຢູ່ບ່ອນວ່າພວກເຮົານີ້ຢູ່ຫ່າງໄກຈາກກອງພັນໃຫຍ່, ໄກຈາກນະຄອນຫຼວງວຽງຈັນ ທີ່ວ່າການຂົນສົ່ງເນາະ, ການຂົນສົ່ງພາເຄື່ອງມາຜະລິດ ຖືວ່າກໍແມ່ນ ຄືຮັບໃຊ້ໂຮງງານຂອງພວກເຮົານີ້ກໍຖືແມ່ນລົດຂົນສົ່ງໝົດ ແລ້ວພວກເຮົາຕ້ອງໄດ້ແກ່ຂຶ້ນມາສົ່ງ, ພວກເຮົາກໍພົບຄວາມຫຍຸ້ງຍາກແມ່ນຂໍ້ນີ້. ໃນຂະບວນການຜະລິດ, ໂຮງງານເລກ 2 ກອງທັບ ແມ່ນປະກອບດ້ວຍເຄື່ອງຈັກທີ່ທັນສະໄໝ. ການເຮັດວຽກແມ່ນມີລັກສະນະແບບຕ່ອງໂສ້ ຈຶ່ງເຮັດໃຫ້ການຜະລິດມີຄວາມວ່ອງໄວ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງກອງທັບ ກໍຄືສັງຄົມ. ທຸກຂັ້ນຕອນແມ່ນມີຄວາມສຳຄັນຫຼາຍ ແລະ ພະນັກງານນັກຮົບກຳມະກອນກໍໄດ້ເອົາໃຈໃສ່ເພື່ອສ້າງຜົນງານອອກມາໃຫ້ໄດ້ຕາມແບບ, ມີຄວາມຈົບງາມ ແລະ ຖືກໃຈຜູ້ທີ່ໄດ້ຊົມໃຊ້. ເຈົ້າ ກ່ຽວກັບໂຕນີ້ເນາະ ຕ້ອງໄດ້ລະມັດລະວັງເນາະ ບໍ່ໃຫ້ມັນຂາດຕາມເສັ້ນນີ້ເນາະ ຕາມເຂົາແຕ້ມມັນເນາະ ຢ້ານມັນຊິມີບັນຫາເລື່ອງການວ່າມັນຖືກມືຖືກຫຍັງ ກ່ຽວກັບມີດເນາະ ລະບົບໂຕນີ້ນີ້. ມາຂຽນຕົວເລກລະດັບ 1 ຮອດລະດັບ 12 ມັດເສື້ອ. ການຂຽນຕົວເລກນີ້ເພື່ອຫຍັງ? ການຂຽນຕົວເລກມັດເຄື່ອງ ຊັບຊ້ອນເຄື່ອງ ໄປມັດປ້າຍເສື້ອ ສົ່ງ. ຄໍເສື້ອກະແມ່ນອົງປະກອບໜຶ່ງຂອງເສື້ອເນາະ ກ່ອນຊິໄດ້ມາເປັນຄໍເສື້ອ ເຮົາກໍຜ່ານແບບສາມສີ່ຄົນພຸ້ນໃດ໋ ຮີບນະ. ອັນນີ້ຫັ້ນແມ່ນຄູ່ທີໜຶ່ງ ແລ້ວກໍຍັງມີອີກຄູ່ທີສອງຢູ່ຂວາງນັ້ນ ແລ້ວກໍຄູ່ທີສາມ ຄູ່ທີສີ່ ຈັ່ງຄ່ອຍໄດ້ຕໍ່ເປັນ ຕໍ່ໃສ່ຕົວເສື້ອ. ຄວນລະມັດລະວັງທັງມືທັງຕີນ ເຮົາກໍຕ້ອງແບບ ຕ້ອງພ້ອມກັນ ເວລາຢຽບ ແລ້ວກໍມືກໍຕ້ອງແບບ ຕ້ອງໄວນຳຫັ້ນນະ. ຄັນຢຽບໄປແລ້ວລະມືເຮົາບໍ່ໄປກໍ ມັນກໍຈະມີການທີ່ວ່າ ເຂັມປັກບໍ່ອີ່ຫຍັງ. ກ່ຽວກັບອັນນ່າ ເຮັດວຽກປັດຈຸບັນນີ້ ຄືວ່າເຮົາໃສ່ອັນນ່າ ຂໍ້ເກາະໂສ້ງ ແລ້ວກໍຂໍ້ໂສ້ງ ບ່ອນອັນໃສ່ຊິບໂສ້ງ ຖ້າເຮົາບໍ່ຕອກແໜ້ນ ບໍ່ໃສ່ແໜ້ນ ເຂົາອາດ ເວລາໄປນຳໃຊ້ຫາດ ອັນມັນອາດຈະຫຼຸດ ຫຼືວ່າ. ວຽກງານສຶກສາອົບຮົມການເມືອງແນວຄິດ, ຄະນະພັກຄະນະອຳນວຍການກໍໄດ້ເອົາໃຈໃສ່ສຶກສາອົບຮົມໃຫ້ແກ່ພະນັກງານນັກຮົບ, ກຳມະກອນພາຍໃນໂຮງງານ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ ຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ປະຕິບັດຕາມຂໍ້ກຳນົດກົດລະບຽບດ້ວຍຄວາມເອົາໃຈໃສ່ ແລະ ຍົກສູງກຳລັງແຮງງານ, ໂດຍອີງໃສ່ຮາກຖານທ້ອງຖິ່ນເປັນສຳຄັນ. ໃນວຽກງານຜະລິດພວກເຮົາຢູ່ນີ້ເນາະ, ໜຶ່ງກໍພວກເຮົາເອົາວຽກງານການເມືອງແນວຄິດເນາະ, ສຶກສາອົບຮົມການເມືອງແນວຄິດຂອງບັນດາອ້າຍນ້ອງກຳມະກອນເນາະ ຢູ່ພາຍໃນໂຮງງານເຮົາ ພວກເຮົາ, ໂດຍສະເພາະລະແມ່ນຜູ້ທີ່ວ່າສະໝັກງານໃໝ່ເນາະ ໃຫ້ມັນເຂົ້າຕາມແບບແຜນວິທີເຮັດວຽກຂອງພວກເຮົາເນາະ. ໂດຍສະເພາະຢູ່ພາຍໃນກໍສ້າງແນວຄິດການເມືອງໃຫ້ອ້າຍນ້ອງມີຄວາມໜັກແໜ້ນເນາະ. ທິດທາງຕໍ່ໄປພວກເຮົາຈະໄດ້ລົງເລິກກ່ຽວກັບສຶກສາອົບຮົມການເມືອງ ເຮັດໃຫ້ບັນດາເອື້ອຍອ້າຍນ້ອງເຂົ້າໃຈກ່ຽວກັບວຽກງານຂອງລັດເຮົານີ້ເນາະ, ໂດຍສະເພາະແມ່ນກອງທັບເນາະ. ອັນນີ້ພວກເຮົາຊິໄດ້ສຶກສາອົບຮົມໃຫ້ເປັນກົກເປັນຫຼັກຫັ້ນແຫຼະ ເປັນຫຼັກໆຫັ້ນແຫຼະເນາະ, ເອົາວຽກງານສຶກສາອົບຮົມແນວຄິດຫັ້ນເປັນຫຼັກ. ວຽກງານນະໂຍບາຍກໍເປັນອີກວຽກງານໜຶ່ງທີ່ຄະນະພັກຄະນະອຳນວຍການຖືສຳຄັນໃນການປຸກລະດົມແນວຄິດຂອງພະນັກງານນັກຮົບກຳມະກອນ ໃຫ້ປະກອບສ່ວນຢ່າງຕັ້ງໜ້າ, ປັບປຸງ ແລະ ສ້າງສັນຜົນງານທີ່ມີຄຸນນະພາບ, ຮັບປະກັນຮັບໃຊ້ກອງທັບ ແລະ ສັງຄົມ ເປັນຕົ້ນແມ່ນ ການຊຸກຍູ້ຜູ້ທີ່ມີຄວາມຫ້າວຫັນ, ມີຜົນງານ ໂດຍການນຳເອົາສັນຍາແຮງງານບັນຈຸເຂົ້າເປັນນັກຮົບໃນກອງທັບ. ອັນນີ້ກໍເລື່ອງວຽກງານນະໂຍບາຍຂອງພວກເຮົາກໍ ໜຶ່ງກໍວຽກງານນະໂຍບາຍກ່ຽວກັບຜູ້ເຈັບເປັນເນາະ ຫຼືວ່າເກີດລູກເນາະ, ອັນນີ້ນະ ພວກເຮົາໄດ້ມີນະໂຍບາຍ ໂດຍສະເພາະລະ ໜຶ່ງລະແມ່ນສາມອົງການຈັດຕັ້ງ ພວກເຮົາກໍມີນະໂຍບາຍຊ່ວຍເຫຼືອເຊິ່ງກັນແລະກັນເນາະ. ເຈັບເປັນລະແມ່ນພວກເຮົາໄດ້ນຳສະເໜີ ມີໂຮງໝໍທີ່ວ່າພວກເຮົາກຳນົດເນາະ ຄືໂດຍສະເພາະໂຮງໝໍທະຫານແຂວງເນາະ ຢູ່ນີ້ເນາະ, ແລ້ວກະໂຮງໝໍແຂວງ. ໃນເມື່ອເຂົ້າໂຮງໝໍແລ້ວ ລະພວກເຮົາກໍໄດ້ມີວຽກງານນະໂຍບາຍ ລະແມ່ນເກັບກຳບິນຢາເນາະ ທີ່ວ່າໄປໂຮງໝໍຫັ້ນມາ ພວກເຮົາກໍຄິດໄລ່ມູນຄ່າຜູ້ກ່ຽວຫັ້ນໄປກ່ອນຫັ້ນນະ ແລ້ວກະພວກເຮົາກໍໄດ້ເສຍເງິນໃຫ້ 60% ຂອງບິນຢາຫັ້ນອີກເນາະ. ອັນນີ້ລະແມ່ນພວກເຮົາມີນະໂຍບາຍນະ. ແລ້ວກະວຽກງານໂຕທີສອງກໍຄື ຜົນງານຂອງອ້າຍນ້ອງທີ່ວ່າໄດ້ມາເຮັດວຽກຢູ່ໂຮງງານພວກເຮົານີ້ ເປັນເວລາດົນ ມີຜົນງານເນາະ ໄດ້ສ້າງບຸກຄະລາກອນ ໂດຍສະເພາະລະແມ່ນແຕ່ລະປີຫັ້ນ ພວກເຮົາເອົາສັນຍາແຮງງານເຂົ້າໄປເປັນພົນທະຫານຫັ້ນ ໄດ້ຢູ່ຈຳນວນ ໄລຍະຜ່ານມານີ້ໄດ້ຢູ່ຈຳນວນ 22 ສະຫາຍ. ສັງລວມແລ້ວ, ຕະຫຼອດໄລຍະຜ່ານມາ, ເຖິງແມ່ນວ່າໂຮງງານຕັດຫຍິບເລກ 2 ກອງທັບ ໄດ້ປະສົບບັນຫາຫຍຸ້ງຍາກຫຼາຍປະການ, ແຕ່ກໍສາມາດຮັກສາ ແລະ ເສີມຂະຫຍາຍໄດ້ທາດແທ້ມູນເຊື້ອ ຄວາມຈົງຮັກພັກດີ, ມີຄວາມບໍລິສຸດສັດຊື່ຕໍ່ຊາດ, ຕໍ່ພັກ, ຕໍ່ປະຊາຊົນ, ມີຄວາມສາມັກຄີພາຍໃນຢ່າງໜັກແໜ້ນ, ເປັນກຳລັງຫຼັກແຫຼ່ງໃນການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີລະບຽບວິໄນ, ຕິດພັນກັບການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ກົມກອງສາມປອດ, ກົມກອງວັດທະນະທຳ ແລະ ນັກຮົບວັດທະນະທຳ, ແນໃສ່ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຢູ່ພາຍໃນໃຫ້ໄດ້ຢ່າງເດັດຂາດ, ເຊີດຊູນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ.